ເສັ້ນທາງເນາະ ເສັ້ນທາງ ໂອ້ຍ ຄັນຂີ່ລົດໃຫຍ່ຍັງໄຄເນາະ. ໂດຍ ບໍ່ມີນີ້ແຫຼະ. ແມ່ນ ກໍຢາກໃຫ້ບ່າວໄລມີຫັ້ນແຫຼະ. ໂດຍ ໃຫ້ສະດວກສະບາຍ. ໂດຍ ກໍຢາກມີຄືກັນ ບ່າວໄລກໍບໍ່ໄດ້ດອກຂ້ອຍນະ. ດຽວກໍໄດ້ເອງ ສູ້ໆ ຄ່ອຍເປັນຄ່ອຍໄປ. ໂດຍ ອັນເອົາອັນດັກ ດີໃຈ ເນາະ ມັກມ່ວນເດ. ຫາຊິມາຮອດວານນີ້ເຈົ້າຕິ ແມ່ນບໍ່ ທີ່ວ່າມາແຕ່ຫວຽດນະ? ແຕ່ມື້ຊືນ ແຕ່ມື້ຊືນເນາະ. ນອນກໍບໍ່ຫຼັບແຫຼະເນາະ ນອນຢູ່ບ້ານເພິ່ນ. ຄິດຮອດລູກແດ່ ຢ້ານນ້ຳແດ່. ຢ້ານນ້ຳ ຈັກມັນຊິມາອີກມື້ໃດເນາະ. ເອົາເນາະພີ່ນ້ອງເອີຍ ຝົນຫາຊິຕົກເຊົາພີ່ນ້ອງເອີຍ ໄປໃສກະລຳບາກເນາະ ຝົນຕົກຟ້າລົງນີ້ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ ເຂົ້າມາຫາທາງນ້ອງມາຍເພິ່ນກ່ອນພີ່ນ້ອງເອີຍ. ໄປໃສບໍ່ໄດ້ ມາຫານ້ອງມາຍຜູ້ຢູ່ໃກ້ໆນີ້ແຫຼະ ນ້ອງມາຍຄົນຂະຫຍັນເຮົານີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດເນາະ ເພິ່ນອັນໄປຂາຍເຄື່ອງຂາຍຂອງ ຂາຍເບິດຢູ່ບໍ່ມື້ນີ້ເນາະພີ່ນ້ອງເອີຍ? ເຂົາກິນແລ້ວ. ອໍ ໂດຍໆ ເອົາເນາະພີ່ນ້ອງເອີຍ. ໂດຍ ທາງນ້ອງມາຍນ້ອງທາຍເພິ່ນ ສະບາຍດີເດີຫຼ້າເດີ. ສະບາຍດີທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງ FC ທາງນັ້ນລະບ່າວ. ໂດຍ ເປັນແນວໃດ ໄປຂາຍເຄື່ອງຂາຍຂອງ ຂາຍດີຢູ່ບໍ່? ຂາຍຍັງບໍ່ໝົດ. ຂາຍຍັງບໍ່ເບິດ. ເອົາເມື່ອຍ ໜໍ່ໄມ້ກໍຍັງຫົກຖົງ. ໜໍ່ໄມ້ກໍຫົກຖົງ. ໂດຍ ທາງເຂົາເອົາເມື່ອໝາກທຸ່ມ ໝາກເຜັດສອງ. ໝາກເຜັດນຳ. ໂດຍ ໝາກຖົ່ວ. ໂອ້ ໂດຍ ໝາກຖົ່ວຫ້າມັດ. ໂດຍ. ຂາຍໄດ້ຈັກມັດໝາກຖົ່ວ? ໄດ້ແຕ່ສອງມັດ. ຂາຍໄດ້ສອງມັດ ເອົາຄືນມາຫ້າມັດ. ໂດຍ. ໄດ້ເອົາມາໄດ້ເຮັດແນວໃດບັດນີ້? ຍັງບໍ່ຮູ້ອີ່ແມ່. ແມ່ເຈົ້າໄປໃສຊະ? ຢູ່ເຮືອນ. ຢູ່ເທິງເຮືອນນີ້ບໍ່? ໂດຍ ບໍ່ໄດ້ໄປໃສ ມື້ນີ້ວັນທິດ. ອໍ ມື້ນີ້ວັນທິດ ມື້ພັກຂອງເພິ່ນເນາະ. ໂດຍ ມື້ພັກຜ່ອນພີ່ນ້ອງ ແຕ່ກໍບໍ່ໄດ້ພັກດອກ ຫາຊິມາແຕ່ຂາຍເຄື່ອງເນາະ. ເຮີ. ເພິ່ນນອນພັກຜ່ອນເນາະ ເມື່ອຍມາແຕ່ຂາຍເຄື່ອງຂາຍຂອງພີ່ນ້ອງເອີຍ. ເຮັດໄດ້ຍິນດາສະຕອງໃຫ້ລະ. ສະຕອງໃຫ້. ມັນແມ່ເຂົາກິນແລ້ວໝາກຖົ່ວ ເບິດແລ້ວ. ໂດຍ ທາງໄຮ່ປ່າເຮົານີ້. ໂອ້ ເພາະວ່າເອົາໄປຂາຍແລ້ວມັນບໍ່ໄດ້ຂາຍ ກໍມາແຈກເອື້ອຍແຈກນ້ອງເນາະ. ໂດຍ ແຈກຄູ່ແຈກຄົນພີ່ນ້ອງເອີຍ. ແນວນີ້ແຫຼະ ມັນຄົນນີ້ຂາຍຫຼາຍເນາະ ບໍ່ແມ່ນຊິມີແຕ່ທາງນ້ອງເພິ່ນພີ່ນ້ອງເອີຍ ຫຼາຍ ຫຼາຍບ້ານເຂົາ. ໂດຍ ມີບ້ານເຮົາ ເບິ່ງເຂົາໄປປະມານຫົກຄົນເຈັດຄົນໄປ. ໂດຍ ໄດ້ຈັກແສນມື້ນີ້? ໄດ້ແຕ່ 200,000. ໄດ້ 200,000. ໂດຍ ທາງໜໍ່ໄມ້ ທາງໝາກເຜັດ. ໂດຍ ໂດຍ ທັງໜໍ່ໄມ້ ທັງໝາກເຜັດເນາະ ໄດ້ແຕ່ 200,000 ພີ່ນ້ອງເອີຍ. ໂດຍ ແຕ່ໜໍ່ໄມ້ເຮົາປອກໄດ້ສອງກອງ ກອງ ໂດຍ 5,000. ອໍ ໜໍ່ໄມ້ປອກໄດ້ສອງກອງ. ໂດຍ. ໄປຂາຍດິບໆນີ້ບໍ່? ໂດຍ ກອງ 5,000 ວ່າເຂົາ ເຮົາວ່າຄົນອື່ນຂາຍກອງ 10 ແຕ່ເຮົາຂາຍກອງ 5,000 ກໍດີໃຈແລ້ວ. ເອົ້າ ແລ້ວໝູ່ຜູ້ໄປນັ່ງຂາຍຢູ່ຫັ້ນ ແລ້ວໝູ່ຊິບໍ່ຢາກຮ້າຍບໍ່ຊະ ແບບເຮົາຂາຍຕັດໜ້າໝູ່ຫັ້ນນະ? ບໍ່ ວ່າເຂົາຈັດແຖວຄືນີ້ວ່າ ເນາະ ຢູ່ນະ ວ່າຢູ່ນີ້ກໍໝູ່ຢູ່ນີ້ ຢູ່ນັ້ນລະກໍມີຄົນຂາຍ ວ່າຢູ່ ໂດຍ ຂ້າງລ່າງອີກ ເຮົາຢູ່ນັ້ນລະຄົນຂາຍ. ໂອ້ ສາມແຖວເຂົາຂາຍ. ໂດຍ ໂດຍ. ເຂົາມາກ່ອນ ເຂົາມີມັນຢູ່. ໂດຍ. ຢ້ານວ່າແບບວ່າເຮົາຂາຍຕັດໜ້າໝູ່ ໝູ່ຂາຍ 10 ຈົ້າຂາຍຫ້ານະ ຢ້ານໝູ່ຢາກຮ້າຍຫັ້ນນະ. ບໍ່ ຂ້ອຍບໍ່ໄດ້ຮ້າຍ ຫຼາຍຄົນຂາຍ. ເຂົາຕັ້ງແຖວແຕ່ເຮືອນເອື້ອຍນຳ ໄປຮອດເຮືອນເຮົານີ້ ເຂົາຕັ້ງແຖວ. ໂດຍ ໂດຍ. ມັນຫຼາຍທາງ ໂດຍ. ແມ່ຄ້າຂາຍຢູ່ນັ້ນ ເຂົາຂາຍ ໂດຍ ທາງ ອັນດ້ວງນັ້ນເຈົ້າໄດ້ຂາຍຢູ່ບໍ່? ໄດ້. ອັນດ້ວງ ໄອ້ຢູ່ໃນໜໍ່ໄມ້ທີ່ເຈົ້າໃຫ້ລາວບ່າວເບິ່ງ. ຕົວນັ້ນເອົາຂາຍມັນ 5000. ອັນດ້ວງຫັ້ນນະ ທີ່ວ່າເຈົ້າໃຫ້ລາວບ່າວເບິ່ງ ອັນທີ່ວ່າມັນຢູ່ໃນໜໍ່ໄມ້ຫັ້ນນະ. ຕົວນັ້ນໝົດ ໄກ່ກິນແລ້ວ. ເບິດໄກ່ກິນ. ໂອ້ ແມ່ເຮົາ ໂອ້ຍ ເຂົາບໍ່ໄດ້ມ້ຽນ ເຂົາເອົາມ້ຽນຢູ່ນີ້. ວ່າໄກ່ຕື່ນແຕ່ເຊົ້າອີ່ຫຼີ ໝົດ ໂດຍ ເຂົາກິນ. ໂອ້ ເບິດໄກ່ກິນຊ້ຳ. ໂດຍ. ບໍ່ໄດ້ເງິນຈ້ອຍ. ບໍ່ ຂາຍຄີງໄດ້ຫ້າມັດ ໄດ້ 25. ໂດຍ. ດີໃຈກະໄດ້ຄ່ານ້ຳມັນຊິໄປຮູດເຂົ້າ. ໂດຍ ຊິໄປຮູດເຂົ້າບໍ່ມື້ອື່ນ? ໂດຍ. ຝົນຕົກຮູດໄດ້ຢູ່ບໍ່ ຝົນຕົກ? ຝົນຕົກຮູດບໍ່ໄດ້ ຍາມຝົນຢຸດກໍຮູດໄດ້. ທັງພໍ່ເຈົ້າເດ້ຊະ? ໄປຮ່ວມ. ໂອ້ ຍັງບໍ່ມາບໍ່ນີ້? ໂດຍ. ມື້ອື່ນນີ້ພໍ່ເຈົ້າຂຶ້ນນອນຢູ່ພູພຸ້ນແຫຼະເນາະ? ໂດຍ. ພໍ່ກັບແມ່ນອນຢູ່. ເຮົາຢາກໄດ້ໄມ້ສີເຂົ້າກໍສະບາຍແຫຼະ ເມືອແຕ່ຫາຍບໍ່ໄດ້ຕຳແລ້ວ. ໂດຍ. ວ່າ ຢາກໄດ້ໂຮງສີສີເຂົ້າເນາະ? ໂດຍ. ຈັ່ງສະບາຍພີ່ນ້ອງ. ເມືອແຕ່ນັ້ນເຂົາບໍ່ໄດ້ເມື່ອຍ ບໍ່ນີ້ ທາງເມືອແຕ່ເຮັດວຽກວ່າໄປຮັບຈ້າງເຂົາ ໂດຍ ຕ້ອງຕຳເຂົ້າອີກ. ມາຕ້ອງຕຳເຂົ້າອີກເນາະ ກໍບໍ່ແພງດອກພີ່ນ້ອງ ປະມານອັນ 4 ລ້ານປາຍເນາະ ປະມານ 4 ລ້ານປາຍ 4 ລ້ານ 5 ລ້ານນີ້ແຫຼະພີ່ນ້ອງ ປະມານ 200 ກວ່າລອນ ປະມານນີ້ພີ່ນ້ອງ 250 ປະມານນີ້ແຫຼະ 250 ລອນ ຄັນເປັນເງິນລອນກະພີ່ນ້ອງ ຄັນເປັນເງິນໄທກະປະມານ 5000 6000 ແມ່ນບໍ່? ບໍ່ແມ່ນເດ້ເນາະ ເດີ ອັນປະມານ 8000 9000 ພີ່ນ້ອງ ປະມານນີ້ ປະມານ 8000 9000 ພີ່ນ້ອງ ແຕ່ວ່າເຮົາເອົາເກຣດດີ ມັນກໍມີຫຼາຍລາຄາຢູ່ພີ່ນ້ອງ ໝື່ນ ສອງໝື່ນກໍມີ 20000 ປາຍກໍມີ. ແຕ່ວ່າ ຖ່າຍໂຕທີ່ຈໍ ຖ່າຍຈໍຈົນດົກໝົດ. ອີຫຍັງອະ? ມາຂຶ້ນເຮືອນ. ເຮືອນ ໄດ້ຫຍັງກິນເຂົ້າແລງຊະ? ກິນໜໍ່ໄມ້. ກິນໜໍ່ໄມ້ ໜໍ່ໄມ້ອັນເດືອມາແຕ່ຂາຍໄດ້ຕິ? ໂດຍ. ໜໍ່ໄມ້ຟາງ. ໜໍ່ໄມ້ຟາງ ອ່ອນຄັກເດ້ໜໍ່ໄມ້ຟາງເນາະ. ຍັງລະວ່າຢາກກິນຢູ່ເຮືອນນັ້ນຍັງຫຼາຍ. ຍັງຫຼາຍ. ໂດຍ. ໂອ້ຍ ຫຼາຍຕະຫຼອດນະ. ເຮືອນນັ້ນຂໍແມ່ນ. ເອົາໄວ້ກິນໂລດເຈົ້າຫະ. ບໍ່ ມາຍາມໃດກໍມີແຕ່ຂອງຝາກຂອງຕ້ອນໃຫ້ລາວບ່າວ. ໂອ້ ເກງໃຈເດ້ລາວບ່າວ. ເຂົາກິນແລ້ວ ຈົນເຮົາເຫຼືອກິນຈົນເບື່ອ. ໂອ້ ມີແຕ່ກິນໜໍ່ໄມ້ ບໍ່ມີຂອງກິນ. ໂດຍ. ຊ່ວງນີ້ແຕ່ມື້ນັ້ນເຮົາໄປສອນ. ໂດຍ. ບໍ່ ນ້ຳມັນຂຸ່ນໆ ມັນບໍ່ໄດ້ປາ ເຮົາບໍ່ໄດ້ຫຼາຍເທົ່າໃດ. ໂດຍ ໂດຍ. ເຮົາແຊ່ຢູ່ໃນຕູ້ເຢັນ ບໍ່ຮູ້ໝົດຂອງກິນເລີຍ. ໂດຍ. ຊ່ວງນີ້ໄປສອນກໍບໍ່ໄດ້ ມີແຕ່ສ່ຳສອນຫອຍກໍໄດ້ພໍກິນຢູ່. ໂດຍ. ກໍສອນປາບໍ່ມີແລ້ວຊ່ວງນີ້. ປາໜໍ່ໄມ້ກຳລັງຊິໝົດແລ້ວໄປຫາ. ໂດຍ. ວ່າຢູ່ນັ້ນເຂົາຊື້ວ່າບໍ່ໄດ້ແພງ ວ່າໃຫ້ໄປ ເຮົາໄປຫາຕ້ອງຍາກ ໜໍ່ໄມ້ມັນຢາກໝົດ. ໂດຍ. ໜໍ່ໄມ້ກໍເລີ່ມຫາຍາກແລ້ວບໍ່ດຽວນີ້? ໂດຍ. ບໍ່ມີແລ້ວເນາະ. ວ່າສຸດບໍ່ມີແລ້ວ ໜໍ່ໄມ້ໄລ່ ເຮົາໄປຫາ. ມີແຕ່ໜໍ່ໄມ້ອັນນີ້ບັດນີ້ເນາະ. ໂດຍ ໝົດເຂົາສູງແລ້ວໜໍ່ໄມ້ໂຕນີ້. ໜໍ່ໄມ້ນີ້ກໍເລີ່ມເບິດແລ້ວນີ້ເນາະ. ເລີ່ມກໍໝົດແລ້ວ. ໂອ້ ຄົນໄປຫາຫຼາຍເລີຍ ໄປຂາຍຢູ່ໃນຫວຽດ. ເຂົາສັ່ງວ່າ ໂດຍ ໂດຍ. ຢາກໄປຫາຢູ່ໃສ ບໍ່ມີໜໍ່ໄມ້. ໂດຍ. ຈັກໜ້ອຍກໍໄປຮັບຈ້າງເຂົາອີກ. ໂດຍ. ວ່າເບັດນີ້ວ່າຄົນເຮົາຮູດເຂົ້ານີ້ວ່າ ເຂົາວ່າຊິເຮັດ ວ່າຊິເຮັດງານ. ໂດຍ. ຍັງບໍ່ຮູ້ຄືກັນ. ຄ່າເສຍຄ່າໄຟຄ່ານ້ຳນີ້ແຫຼະ ຕ້ອງໄປຫາ. ໂດຍ. ແຕ່ເຂົ້າມານີ້ໄດ້ເສຍຈັກເທື່ອເລີຍ? ຄ່າໄຟ. ໂດຍ. ຍັງບໍ່ໄດ້ເສຍ ຄ່ານ້ຳເສຍແລ້ວ. ຄ່ານ້ຳເສຍໄປເທົ່າໃດລະ? ເສຍເທົ່າໃດ 17,000. 17,000. ໂດຍ ໂອ້ ກໍຖືວ່າໂອເຄຢູ່ເນາະ. ໂດຍ ຊ່ຳຊິໃຊ້. ໂດຍ ຄ່າໄຟຍັງບໍ່ໄດ້ຮູ້ ຍັງບໍ່ໄດ້ເສຍຢູ່. ໂດຍ ໂດຍ ບ້ານນາບ່າວກໍຢາກໃຫ້ມີນ້ຳປະປົງປະປາເຂົ້າຢູ່ ບ້ານນາບ່າວກໍ ແຕ່ຍັງບໍ່ມີນ້ຳປະປາ ບໍ່ມີເດ້. ອັນນີ້ແບບອັນນັ້ນຢູ່ພີ່ນ້ອງເອີຍ ແຕ່ວ່າມີນ້ຳປະປາເຂົ້າແລ້ວ ຢູ່ຕິດທາງພີ່ນ້ອງເອີຍ. ບໍ່ໄປໃສ່ໃຫ້ລະບ່າວໜໍ່ໄມ້. ຮະ ກິນມ່ວນເດ້ໜໍ່ໄມ້. ໃຊ້ເບິ່ງຫາ ຫຼາຍຢູ່ບໍ່ ໄປເບິ່ງດູ. ມີເບິ່ງຫຼາຍພຸ້ນ. ນີ້ເຂົ້າອີກ ນີ້ຈັກໜ້ອຍກໍຕຳເຂົ້າອີກ. ນີ້ກໍຕຳເຂົ້າອີກ. ໂອ້ ຍັງຕົກ. ເຂົ້າຮູດມາແລ້ວມາຕາກຢູ່ນີ້ເນາະ. ໂດຍ ອັນນີ້ມັນເປັນເຂົ້າກ່ຳບໍ່ນີ້ເນາະ ອັນນັ້ນບໍ່ລະ? ມືລະບໍ່ ມືກ່ອນ ເຂົາຊິຕຳ ແຊບ ເຂົ້າຕົວນີ້ມັນຫອມ. ຕຳກໍຢ່າເປັນຫຍັງດອກ. ແຊບເດ້ເຂົ້າຕົວນີ້. ໂດຍ ມີຊ່ຳນີ້ບໍ່? ເອົາໄວ້ກິນໂລດ ເປັນຫຍັງ ເອົາໄວ້ກິນແລງໂລດ. ໝົດເຂົາກິນແລ້ວ ເຮົາບໍ່ໄດ້ກິນ. ເຈົ້າເອົາໄວ້ກິນໂລດ. ບໍ່ ໝົດເຂົາກິນແລ້ວຫຼາຍ. ເຮົາເມືອສີ່ຄົນ ໃຫ້ແບ່ງໃຫ້ພີ່ນ້ອງ. ໂດຍ ເອົາມາແລ້ວກໍແບ່ງໃຫ້ຍາດຕິພີ່ນ້ອງອີກເນາະ. ໂດຍ ເພາະວ່າມັນຂາຍບໍ່ໄດ້ພີ່ນ້ອງເອີຍ. ຂາຍບໍ່ໄດ້ ຫຼາຍອີ່ຫຼີ. ໂດຍ ບໍ່ມີຄົນກິນ ມີແຕ່ແມ່ເຮົາກິນ. ກິນຫຼາຍກໍກະເພາະຂຶ້ນຄືກັນເດ້ນີ້ເນາະ. ພໍແລ້ວ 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 ພໍແລ້ວ. ຂອບໃຈຫຼາຍໆ. ຕົວນີ້ມັນອ່ອນ. ໂດຍ ຂອບໃຈ ຂອບໃຈ ຂອບໃຈຫຼາຍໆເດີ. ບໍ່ເປັນຫຍັງ ກໍຂອບໃຈຄືກັນ. ໂດຍ ພໍກິນບໍ່ໄດ້ໝົດ. ມາແລ້ວກໍອຸ່ນໄວ້ອີກເນາະ. ໂດຍ. ອີຫຍັງຊະ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງແລ້ວ ໝົດສຸກແລ້ວ. ສຸກເບິດແລ້ວເນາະ. ບໍ່ໄດ້ໄປໃສເດ້ ເຮັດແຕ່ວຽກແຕ່ເວັນ ພີ່ນ້ອງເອີຍ. ນ້ອງເພິ່ນກະ ໄປສະປະ ໄປເອົານົມນຳລາວາວໄປ. ດຽວວ່າເອົານົມໃຫ້ລາວາວ ຊື້ນົມມາຝາກຢູ່. ອຶບ ໂອ້ ສົ່ງຂາດ ເບິ່ງຫາ ອ້າໂທ້ ໃສ່ຈົນສົ່ງຂາດ ພີ່ນ້ອງເອີຍ. ອຶບ ໃຫ້ນ້ອງນ້ຳລ້າງລົດໃຫ້ ພີ່ນ້ອງເອີຍ. ໃຫ້ນ້ອງນ້ຳເພິ່ນລ້າງລົດໃຫ້. ໂອ້ ກ້ຽງງາມເດ້ເນາະ ຄັກໆໆໆ. ຄືລົດໃໝ່. ຄືລົດໃໝ່ແລ້ວບັດນີ້. ໂອ້ຍ ລ້າງບໍ່ຫຼອນນີ້ ໂອ້ຍ ລ້າງບໍ່ຫຼອນບໍ່ໄດ້ແລ້ວນີ້. ໂອ້ຍ ສະບາຍດີເດີ ສະບາຍດີ. ໂອ້ ບໍ່ໄດ້ເຫັນໜ້າເຫັນຕາແຕ່ເຫິງເດ້ເນາະ ທາງນ້ອງຫຼ້ານ້ອຍນີ້. ມາບັດນີ້ມີລູກແລ້ວ ນ້ອງນ້ຳກະ ອຸ້ມຊື່ໆບໍ່? ໂດຍ. ກະດຽວ ລູກບ້ານແກ້ງທອງແຫຼະນີ້. ລູກບ້ານແກ້ງທອງບໍ່? ຊື່ບ້ານແກ້ງທອງເພິ່ນວ່າ. ຊື່ບ້ານແກ້ງທອງ. ຊື່ອ້າຍຕຳໃຈ. ຊື່ອ້າຍຕຳໃຈ. ອ້າຍຕຳໃຈ. ຕຳໃຈແກ້ງທອງ. ແຕ່ວ່າພໍ່ລາວນະຢູ່ບ້ານແກ້ງທອງ. ແມ່ນ. ແມ່ນ. ອີ່ຫຼ້ານີ້ສະໄປໃສບໍ່ນຳມື້ນີ້? ເອົາອັນນີ້ໃຫ້ນ້ອງເພິ່ນກ່ອນ. ຝົນຕົກພ້ອມເລີຍ. ນ້ອງໄມ້ ໂດຍ ນົມເນາະ. ໂດຍ ເອົ້າ ຄ່າລ້າງລົດໃຫ້ນີ້. ຂອບໃຈເດີ. ໂດຍ. ໂອເຄເດີ ສະເດີນາງເດີ. ໂດຍ ສະບາຍດີປ້າລຸງເດີ. ໂດຍ ສະບາຍດີເດີພີ່ນ້ອງເດີ. ໂອ້ ທາງນັ້ນກໍປາໂທ້ ໃຫ້ເຮັດໜໍ່ໄມ້ຢູ່ເນາະ. ສອງເຖົ້າເພິ່ນພີ່ນ້ອງ ງອມໆຢູ່. ຊ່ອຍເຂົາ. ນີ້ຄາເອົາລູກຢູ່. ເອົາຫອມແກ້ມເພິ່ນແດ່. ໂອ້ຍເນາະ. ເອົາຫອມແກ້ມແດ່. ໄດ້ຈັກເດືອນແລ້ວນີ້? 5 ເດືອນ. ໃຫຍ່ໄວເນາະ. 5 ເດືອນນະ. ໃຫຍ່ມາຫຼໍ່ແລ້ວ. ຄືຈີນ ຄືເກົາຫຼີ ຄືຕ່າງປະເທດເລີຍ. ໃຫຍ່ມາຫຼໍ່ຕິ. ແມ່ນ. ຫຼໍ່ ຫຼໍ່ແລ້ວ ລາວໄດ້ແນວພໍ່ລາວບໍ? ແມ່ນ ພໍ່ຫຼໍ່ ແມ່ກໍງາມ. ພໍ່ຫຼໍ່ ແມ່ກໍງາມ. ແມ່ຫວຍບໍ່ອອກ. ນີ້ບໍ່ແມ່ເພິ່ນນະ? ໂດຍ ສະບາຍດີ ສະບາຍດີ. ສະບາຍດີຕາມໃຈ. ຊື້ກໍຊື້ຕາມໃຈເນາະ. ຕາມໃຈກູ. ໄປໃສກໍໄປ ຕາມໃຈ ໄປໃສກໍໄປ ໄປເລີຍ. ຫານຫົວລະ. ນັ້ນ ເຈົ້າຢາກໄດ້ລູກບໍ່? ເຈົ້າຢາກໄດ້ບໍ່? ເຈົ້າຢາກໄດ້ບໍ່? ຍັງບໍ່ພ້ອມ ຍັງບໍ່ມີຜົວ. ຄັນມີຜົວນັ້ນພ້ອມຢູ່. ເຫິງ ເຫິງປານໃດຊິເອົາຮະ? ຍັງບໍ່ມີຄົນມັກ. ຍັງມີຄົນມັກ. ໂດຍ. ບໍ່ແມ່ນເລືອກຫຼາຍບໍ່? ບໍ່ໄດ້ເລືອກ. ມີຄົນມັກເນາະ. ອັນເອົາອັນສັກ. ນ້ອງຫຼ້ານ້ອຍກໍບໍ່ເຫັນແຕ່ດົນ ຄືຈ່ອຍລົງເນາະດຽວນີ້ເນາະ. ເຮົາກໍວ່າເຮົາສ່ຳເກົ່ານະ. ບໍ່ນະ ຈ່ອຍລົງເດ້. ໂອ້ຍ ອັນຕະປຣອນໄກ່ໂອ້ຍ ເພິ່ນດີໃຈ ເພິ່ນ ຫຸ່ນໄດ້ຫຸ່ນດີຂຶ້ນ ອົດເຂົ້າບໍ່ດຽວຊ່ວງນີ້? ບໍ່ໄດ້ອົດນະ. ແຄ່ຫຸ່ນດອກພໍດີ ຄືເກົ່າຫັ້ນແລ້ວ. ໂອ້ ຝົນກໍຕົກເນາະ. ຕົກເບິດມື້. ໃຄຢູ່ທາງແຖບນີ້ ເຂົ້າບ້ານໄອ້ ບ້ານແກ້ງທອງ ບ້ານໄອ້ຂົວລາວນີ້ ໂອ້ຍ. ເສັ້ນທາງເນາະ. ເສັ້ນທາງ. ໂອ້ຍ ຄັນຂີ່ລົດໃຫຍ່ຍັງໄຄເນາະ. ໂດຍ ບໍ່ມີນີ້ແຫຼະ. ແມ່ນ ກໍຢາກໃຫ້ບ່າວໄລມີຫັ້ນແຫຼະ. ໂດຍ. ໃຫ້ສະດວກສະບາຍ. ໂດຍ ກໍຢາກມີຄືກັນ ບ່າວໄລກໍບໍ່ໄດ້ດອກຂ້ອຍນະ. ດຽວກໍໄດ້ເອງ ສູ້ໆ ຄ່ອຍເປັນຄ່ອຍໄປ. ໂດຍ. ອັນເອົາອັນດັກ ດີໃຈ ເນາະ ມັກມ່ວນເດ້ນີ້. ໃຈປາຕີ້ ຄັນເຂົາເປີດຕູ້ນະໃຫ້ກະເຕະ. ເດ້ ລາວໄດ້ຍິນສຽງຕູ້ເດ້ນະ ຕຶງໆຢູ່. ລາວດີໃຈໄດ້ເຂົ້າຄລິບບໍ່ຈັກ. ດີໃຈບໍ່? ດີໃຈໄດ້ເຂົ້າຄລິບເນາະ. ໄດ້ບ່າວໄລ ເປັນຄລິບຢູ່. ເປັນຄລິບບ່າວໄລຄືກັນ ລຸງເຮີມຊິມີບໍ່? ບໍ່. ແມ່ນ. ສົບຕາກັບບ່າວໄລ. ບັດເຫັນຂ້ອຍ ເຫັນຄລິບຂ້ອຍແລ້ວເຕັ້ນບໍ່? ແມ່ນ ເບິ່ງ ບາງເທື່ອລາວເຫັນໜ້າບ່າວໄລຄືພໍ່ລາວ ບາງເທື່ອ. ອ້າວ ບາງເທື່ອ ຊິຄືຈັ່ງໃດເນາະ? ຈັກແລ້ວ. ຄືພໍ່ໂຄໂລ ຄືແມ່ແຄແລ. ຄັນຊິໄດ້ກະພໍ່ລະ ແລ້ວພໍ່ລະເຕ້ຍບໍ່ ພໍ່ລະ? ສູງ. ຫັ້ນ ບໍ່ໄດ້ໄດ໋ຊັ້ນເນາະ ບໍ່ຄືຊະ. ເອົາ ໂອເຄຊະ ດຽວໄປເບິ່ງທາງພໍ່ນ້ອງນ້ຳກັບແມ່ນ້ອງນ້ຳເພິ່ນກ່ອນພີ່ນ້ອງເອີຍ. ອໍ ຝົນຕົກແລ້ວເນາະ. ສະບາຍດີ ສະບາຍດີ. ໂດຍ ເປັນແນວໃດ ຄືໄດ້ຍິນຂ່າວວ່ານ້ຳຖ້ວມຫວຽດບໍ່? ນ້ຳຖ້ວມຫວຽດ. ນ້ຳຖ້ວມຫວຽດ. ໂດຍ ຫາຊິມາມື້ ມາຮອດມື້ໃດຊະ? ສອງມື້ນີ້ແຫຼະ. ສອງມື້ນີ້. ໄປຢູ່ຫວຽດໄດ້ຈັກມື້ຕອນນ້ຳຖ້ວມ? ສີ່ມື້. ສີ່ມື້. ກິນຢູ່ແນວໃດຊະ? ກິນນຳຫວຽດ. ກິນນຳຫວຽດ. ຫວຽດໃຫ້ກິນ. ໂດຍ. ຫ້າມື້ ຫ້າມື້ສີ່ຄືນ. ຫ້າມື້ສີ່ຄືນ. ໂດຍ. ໂອ້ ນ້ຳຖ້ວມແຮງເນາະ. ນ້ຳຖ້ວມແຮງ. ຕະຫຼາດຫວຽດໝົດເລີຍ. ອັນນີ້ກໍຊິເຮັດໄປຂາຍຢູ່ຫວຽດຄືເກົ່າບໍ່? ຄັນໄດ້ຫຼາຍໄປຂາຍຄືເກົ່າ. ໄດ້ຈັກໝໍ້ເລີຍຊະນີ້? ນີ້. ໄດ້ເທົ່ານີ້ຊື່ໆ. ອັນນີ້ກໍໄປຫາເອງບໍ່ ຫຼືວ່າອັນເຂົາເອົາມາຂາຍໃຫ້? ໄປຫາເອງ. ເບິດຍາມມັນແຫຼະເນາະ. ຍາກຢູ່ດອກພີ່ນ້ອງເອີຍ ບັດນີ້ຫາໜໍ່ມົງໜໍ່ໄມ້ກະ ແລ້ວບັດເບິດໜ້າໜໍ່ໄມ້ແລ້ວກະອີ່ຫຍັງບັດນີ້ ແຄມບໍ່? ແຄມ ແຄມ ເອີຍ ຍັງເຫິງ. ຍັງເຫິງບໍ່? ອີ່ຫຍັງຊະບັດນີ້ ຄັນເບິດໜໍ່ໄມ້ ຫາ ກົນມັນອີກ. ກົນມັນກ່ອນບໍ່? ກົນມັນແລ້ວກະແຄມບັດນີ້ເນາະ. ແຄມນີ້ເຈົ້າປູກບໍ່ ຫຼືວ່າພາໄປຫາ? ໄປຫາ. ກໍມີຄົນປູກຢູ່ບໍ່? ບໍ່. ບໍ່ ມັນເປັນທຳມະຊາດ. ບໍ່ຊວນເຂົາ. ໂດຍ. ເປັນຊວນເລີຍແຫຼະ ລາວໄປລາວມັນ. ໄດ້ຍິນວ່າ ໄດ້ຍິນນາງນ້ຳວ່າ ແມ່ບໍ່ໄດ້ມາ ນ້ຳຖ້ວມຫວຽດວ່າ. ແມ່ເກືອບຢາກຕາຍແລ້ວ. ຢູ່ ນອນເດ້ ນອນຢູ່ໃສຊະ? ນອນ ນອນຢູ່ເຮືອນເພິ່ນບໍ່? ຂໍນຳລາວ. ຈັກຄົນທີ່ຕິດຢູ່ຫັ້ນນະ ທີ່ບໍ່ໄດ້ມານະ? ສາມ. ສາມ. ໂດຍ. ທໍ່ສາມຄົນຊຸເຈົ້ານະ? ໂດຍ. ຄົນບ້ານດຽວກັນນີ້ບໍ່? ໂດຍ. ຄົນອື່ນນະເຂົາຂ້າມມາທັນເນາະ? ຄົນອື່ນໝົດເຂົາມາເມືອແລ້ວ. ຊຸເຈົ້າວ່າຂາຍເຄື່ອງຍັງບໍ່ເບິດ? ເຮົາສອງຄົນ. ຫຼັງນີ້. ບ້ານຊິກີ ອັນນັ້ນເຈົ້າຄົນໜຶ່ງ. ສາມຄົນ. ຄົນອື່ນມາທັນເນາະ? ໂດຍ. ເຈົ້າຂາຍເຄື່ອງຍັງບໍ່ເບິດ ແລ້ວກໍເລີຍຢູ່ຂາຍບັດ ມັນມາບັດດຽວເລີຍບໍ່ນ້ຳນະ? ມັນມາບັດດຽວເລີຍ. ຕອນເຮົາເຂົ້າຕະຫຼາດ ຍັງບໍ່ມີນະ. ບັດເຮົາອອກໃຫ້ເຈົ້າເມືອນີ້ລະ. ໂດຍ. ເພິ່ນນຳມາເລີຍ. ມາແລ້ວມາບັດດຽວປຶບປັບເລີຍເນາະ? ໂດຍ. ກິນວຽດວຽດລ້ຽງ. ໂດຍ ໃຄຢູ່ເພິ່ນຍັງໃຫ້ກິນເນາະ. ແບບເຈົ້າຮູ້ຈັກກັນກັບເພິ່ນບໍ່? ບໍ່ ບໍ່ໄດ້ຮູ້. ແບບຄືວ່າແລ້ວ ພະຍາຍາມເຮົາຕົກທຸກໄດ້ຍາກຫັ້ນແຫຼະເນາະ. ແມ່ນ ເພິ່ນກະອີ່ໂຕນຫັ້ນແຫຼະ. ເຂົາອີ່ໂຕນເຮົາ ຄົນລາວເທິງນີ້. ໂດຍ. ເຮົາຢາກຊື້ຂະໜົມກໍເຂົາບໍ່ໃຫ້ຊື້. ເຂົາໃຫ້ກິນຊື່ໆ. ໂດຍ. ມີແຕ່ອັນນີ້ບໍ່ທີ່ຊິເອົາໄປຂາຍມື້ອື່ນນະ? ໄດ້ໄປລະ ບໍ່ມີໜໍ່ໄມ້. ລໍໜໍ່ໄມ້ໄດ້ຫຼາຍພຸ້ນບໍ່? ໂດຍ. ອັນນີ້ຕ້ອງເຮັດແລ້ວເອົາປະໄວ້ມັນບໍ່ບູດບໍ່ຊະ? ອັນນັ້ນໃຊ້ຖົງຢາງເຮັດໜໍ່ໄມ້ດອງ. ອັນນີ້ບໍ່? ໂດຍ. ເບິດແລ້ວບັດນີ້ເນາະ ຄືຊິບໍ່ມີແລ້ວໜໍ່ໄມ້ບັດນີ້. ບໍ່ມີແລ້ວ. ໄອ້ທີ່ເປັນບ້ອງ ເປັນບ້ອງອັນນີ້ບໍ່ໄດ້ເອົາບໍ່? ບໍ່ ມັນແກ່. ເອົາແຕ່ເປັນຍອດນີ້ເນາະ. ແມ່ນ. ເຮົາກິນເອງກໍບໍ່ໄດ້ແບບນີ້. ໂດຍ. ບໍ່ ແບບນີ້ມັນແກ່ບໍ່ ແບບນີ້ນະ? ແກ່. ນີ້ ຄືອ່ອນຢູ່ນີ້. ຕົວນັ້ນເອົາ. ອັນນີ້ເອົາບໍ່? ແຕ່ຊ່ວງມັນຫຼາຍກໍຖິ້ມແລ້ວເນາະ. ຖິ້ມ ບໍ່ໄດ້ເອົາແລ້ວ. ແມ່ນ. ບັດນີ້ມັນໜ້ອຍແລ້ວ ເອົາບັດນີ້. ຫາຊິມາຮອດວານນີ້ເຈົ້າຕິ? ແມ່ນບໍ່ ທີ່ວ່າມາແຕ່ຫວຽດນະ? ແຕ່ມື້ຊືນ. ແຕ່ມື້ຊືນເນາະ. ນອນກໍບໍ່ຫຼັບແຫຼະເນາະ ນອນຢູ່ບ້ານເພິ່ນ. ຄິດຮອດບ້ານເອງ. ຄິດຮອດລູກແດ່. ຢ້ານນ້ຳແດ່. ຢ້ານນ້ຳ ຈັກມັນຊິມາອີກມື້ໃດເນາະ ຈັກມັນຊິລົດ ຈັກມັນຊິມາເພີ່ມອີກ. ຈັກແລ້ວ. ຄັນວ່າມັນລົດໄຄຢູ່. ແຕ່ວ່າເຂົ້ານ້ຳເພິ່ນໃຫ້ກິນອີ່ມຢູ່ ຫາກເຮົາກິນບໍ່ອີ່ມເນາະ. ກິນອີ່ມຢູ່. ເຮົານີ້ກິນບໍ່ອີ່ມ. ຄິດຫຼາຍແລ້ວເນາະ. ຄິດຫຼາຍ. ຄິດຫຼາຍຈົນເມື່ອຍ. ເຂົ້ານ້ຳຈົນເຫຼືອ. ໂດຍ. ຮຽບຮ້ອຍບັດນີ້ເນາະ. ຕົ້ມຫຍັງຊະ? ຕົ້ມນ້ຳ. ຊິລວກອັນນີ້ເນາະ. ໂອເຄຊັ້ນເນາະ ພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ໂດຍ ໄປ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ໄປແລ້ວພີ່ນ້ອງ ສະບາຍດີ.